ທ່ານໄດ້ຊັບຊ້ອນເວລານີ້ ຄືພາມາຮ່ວມໃຫ້ເປັນສັກຂີພະຍານ ເປັນສິລິມຸງຄຸນໃຫ້ແກ່ລູກແກ່ຫຼານ ກໍຄືທ່ານຄູສົມລົດນ້ອຍ ໃນບັນຍາກາດຕອນຄ່ຳມື້ນີ້ເນາະ. ໃຫ້ເຊີນທັງສີ່ຫົວໃຈ ຢູ່ໝ່ອງໃດຈັ່ງໃດ ຂໍອະນຸຍາດສ່ອງຫາກັນເດີ ບໍ່ໄດ້ຢູ່ບໍ່? ຫຼຽວໜ້າຫຼຽວຫຼັງ ກັນພົບສອງທາງ ຄືເຈົ້າຊິມາ ທຸກວັນອ້າຍຄອຍຕັ້ງຕາ ນາງຮັບແຂກ ຄືເຈົ້າຊິມາຢູ່ລຳໄປ. ເຊີນເດີທັງສີ່ ລະດັບນີ້ ຫວັງວ່າຄົງຈະຍັງຢູ່ໃນສະຖານທີ່ແຫ່ງນີ້ເນາະທ່ານເນາະ. ເຈົ້າ ບໍ່ຊິເປັນທ່ານໝໍດວງຕາ ສອງໂອຊາແນວ ແມ່ບ້ານທອງສີ ແມ່ບ້ານດຳ ຢູ່ຢູ່ບໍ່ເນາະ? ແນມໄກບໍ່ຢາກເຫັນ ໄຟສ່ອງໜ້າ. ເອົາ ຖ່າຍຄລິບໃຫ້ແດ່. ຂໍອະນຸຍາດ ເຊີນ ຖ່າຍເປັນຈະບໍ່? ມັນຊູມໄກໄດ້ເດີ ຄັນມັນໄກກັນ. ເອີ ກະເຫັນນະ. ເຈົ້າ ແລ້ວກະມືຂ້ອຍບັງກ້ອງ. ບັນຍາກາດຄືງຽບເຫງົາແທ້ເນາະ ບັດນີ້ເນາະ. ເອົາສຽງເພງຊິມັນໆໃຫ້ເພິ່ນແດ່ເດີ ທາງອາຈານເດີ. ແຕ່ເກົ່າທີມງານຂອງໝໍຫວານເຮົາມານີ້ໄງ່ງ່ອງກັນ ບໍ່ຢາກແຈ້ງ ບໍ່ໄດ້ເມືອໃດ ແຕ່ເກົ່າໃດ. ແຕ່ວ່າງານນີ້ບໍ່ມີຂີ້ຝຸ່ນ ກໍເລີຍບໍ່ໄງ່. ສະບາຍດີເຈ້ ສະບາຍດີ. ເອົາ ຂໍອະໄພຫຼາຍໆ ວ່າຊັ້ນ ຂ້າມໄປສາກ່ອນ ເພິ່ນນັ່ງລົງກັນສາກ່ອນວ່າຊັ້ນ. ຍັງອີກສອງຄົນໃຈ ຍັງຜູ້ໃດເນາະນີ້ເນາະ? ທ່ານໝໍມາແລ້ວບໍ່? ທ່ານໝໍດວງຕາມາແລ້ວ. ສາວໂບມາແລ້ວ. ຍັງທັງແມ່ບ້ານ ສອງແມ່ບ້ານເດີ ທັງແມ່ບ້ານທອງສີ ແລະ ແມ່ບ້ານດຳ ມາຈາກນຳບໍ່? ຮຽນເຊີນເນາະ. ເຈົ້າ ມອງນ້ອງນີ້ ມີຜູ້ຂໍໄດ້ນະ. ເຈົ້າກໍມີນ້ອງເມຍຢູ່ບໍ່? ເອີ ວ່າຊັ້ນ. ສອງແມ່ບ້ານທາງນາບໍ່ ຍັງຢູ່ບໍ່? ຄັນບໍ່ຢູ່ຂ້າມແລ້ວສອງທ່ານໄດ້ບໍ່? ຫຼືກະທາງອະນຸກຳມະການເຮົາຈັດສົ່ງໃຫ້ຄົບພໍດີ ຕາມຈຳນວນສີ່ທ່ານ. ເຫັນໃຈຜູ້ເພິ່ນມາລໍຖ້າເນາະ. ເອົາມາແລ້ວ ອີກຜູ້ໜຶ່ງ ອີກຜູ້ໜຶ່ງ ຜູ້ໃດກໍໄດ້ ຜູ້ໃດກໍໄດ້. ບັດນີ້ຖັດຈາກເຮົານີ້ຍາວໆເລີຍ ເປັນຫຍັງອາຈານ? ເອີ ອີ່ຕົນເພິ່ນຢືນຖ້າດົນເດ້ ເອີ້ນເພິ່ນຊິມາເດ້. ອີກໜຶ່ງຫົວໃຈ ຂໍອະນຸຍາດ ໄປຄັບຫຼາຍໆ. ເອົາສອງໄປເລີຍ ເອົາ ເຈົ້າ ຄົບແລ້ວເນາະ. ນັ້ນ ຂ້ອຍຂໍສີ່ມາຮອດຫ້າ ບາດນີ້ໄດ້ເລືອກ ແຖມມາອີກໜຶ່ງທ່ານ. ແຕ່ເກົ່າພີ່ນ້ອງທັງສີວິໄລ ທັງຫ້ວຍມ່ວງນີ້ມັກມ່ວນບໍ່ທຳມະດາເດ້ ຢູ່ໃດ. ສະນັ້ນກໍຂໍອະນຸຍາດຖືໂອກາດເຊີນທັງທ່ານ ພອນສະຫວັນ ໄຊຍະເພັດ ວົງສີຂາວໃຫຍ່ ທ່ານແຂກຄຳ ໄຊຍະລາດ ເລຂາພັກບ້ານດົງດອກໄມ້ ທ່ານບຸນປັນ ສວງສະຫວັນ ຈາກນາໂມງ ແລະ ທັງທ່ານເຢຊຽງ ນັກທຸລະກິດໜຸ່ມຈາກສີວິໄລ ແລ້ວເພີ່ມອີກໜຶ່ງທ່ານຢູ່ໃນໂຕະຂອງທ່ານ ໃຫ້ຄົບເປັນຫ້າເນາະທ່ານເນາະ. ເຊີນ ຮັກໄດ້ຊື່ໆ ໄດ້ແຕ່ຮັກ ເຮັດຫຍັງກໍບໍ່ໄດ້. ຮັກແພງເອັນດູ ເອັນດູນັ້ນໄດ້ຢູ່. ເຈົ້າ ມາແລ້ວເນາະ. ເຊີນ ຫາກບໍ່ໄດ້ຍິນລາຍຊື່ແນະນຳທີ່ທາງໂຄສົກປະກາດເອີ້ນ ກໍຮຽນເຊີນທ່ານອອກມາ. ເອົາ ຈ້າ ໄດ້ສອງຍາຍອອກມາຮອດແລ້ວ. ສະບາຍດີ ຢູ່ດີມີແຮງ. ຍັງອີກສາມທ່ານ ຈັດສົ່ງໃຫ້ທາງອະນຸກຳມະການເດີ. ເຈົ້າ ເອົາ ເຊີນເຈົ້າພາບຟ້ອນຕ່າງເນາະ. ເຈົ້າ ເຊີນ ເຊີນ. ອີກສອງທ່ານ ບາງສ່ວນທີ່ເມືອແລ້ວກໍເອົາຜູ້ປ່ຽນແທນມາທ່ານເນາະ. ເ ເຈົ້າ ອີກໜຶ່ງທ່ານ ເຈົ້າ ເອົາ ມອບຄວາມມ່ວນຊື່ນຮອບນີ້ ມ່ວນໆ ກັນແລ້ວກັນ. ມີແຟນສອງຄົນ ສັບສົນວຸ່ນວາຍເຫຼືອເກີນ ມີທາງສອງເສັ້ນໃຫ້ເດີນ ຊິເດີນທາງໃດນໍນີ້ ຖ້າຫາກຊິແຕ່ງ ຊິແຕ່ງກັບຄົນໃດດີ ສັງຄົມໃຈເຕັມທີ່ ມີໃຈຮັກທັງສອງຄົນ ແຟນຄົນໜຶ່ງຈົນ ແຕ່ເປັນເສດຖີນ້ຳໃຈ ຊ່ວຍເຫຼືອໃຫ້ກຳລັງໃຈ ນ້ອງເປັນຄົນດີເຫຼືອລົ້ນ ສ່ວນຄົນທີສອງ ເງິນບໍ່ມີກໍສົນ ຊ່ວຍເຫຼືອເມື່ອຍາມຍາກຈົນ ໜ້າມົນເຈົ້າດີທັງສອງ ແຕ່ງກັບຄົນນັ້ນ ຢ້ານທາງຄົນນີ້ເສຍໃຈ ຕ້ອງຕັດສິນໃຈ ອຳລາລານາງທັງສອງ ຕ່າງຄົນຕ່າງຊັງ ຍຸຕິທຳແລ້ວນາ ຄວາມຮັກເຄີຍມີຕໍ່ນ້ອງ ໃຫ້ນາງຖືເປັນຄວາມຝັນ ຂໍເອີ່ຍອຳລາ ລານາງລາແຟນສອງຄົນ ຂໍລາກ່ອນເດີລາຄົນ ຊາດໜ້າຈຶ່ງຄ່ອຍພົບກັນ ຄິດເຖິງຍາມໃດ ອ້າຍຮ້ອງໄຫ້ໂສກເສົ້າຈາມັນ ອວຍພອນທັງສອງຄົນນັ້ນ ໃຫ້ໄດ້ແຟນທີ່ດີກວ່າອ້າຍ. ເອົາ ກ່ຽວກັນແດ່ເດີ ກ່ຽວເອົາຄຳເອົາເງິນ ກ່ຽວເອົາຮັກເອົາມີນຳກັນພີ່ນ້ອງ ກ່ຽວກັນແລ້ວກໍໃຫ້ຢູ່ດີມີແຮງ ໃຫ້ເງິນໄຫຼນອງທອງໄຫຼເຂົ້າກັນແລ້ວກັນເດີ. ແຕ່ງກັບຄົນນັ້ນ ຢ້ານທາງຄົນນີ້ເສຍໃຈ ຕ້ອງຕັດສິນໃຈ ອຳລາລານາງທັງສອງ ຕ່າງຄົນຕ່າງຊັງ ຍຸຕິທຳແລ້ວນາເນື້ອທອງ ຄວາມຮັກເຄີຍມີຕໍ່ນ້ອງ ໃຫ້ນາງຖືເປັນຄວາມຝັນ ຂໍເອີ່ຍອຳລາ ລານາງລາເມຍສອງຄົນ ຂໍລາກ່ອນເດີເນື້ອມົນ ຊາດໜ້າຈຶ່ງຄ່ອຍພົບກັນ ຄິດເຖິງຍາມໃດ ອ້າຍຮ້ອງໄຫ້ເສົ້າຈາມັນ ອວຍພອນທັງສອງຄົນນັ້ນ ໃຫ້ໄດ້ແຟນທີ່ດີກວ່າອ້າຍ. ເອົາ ສອງ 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 ໄປຕໍ່.